ແບບວ່າມີໃຜແບບວ່າບໍ່ມີ ລູກ ເດັກ ລູກ ໂດຍ ແລະ ຢາກມີຜູ້ອຸປະກາລະບໍ່ ຫຼືວ່າແນວໃດ ແບບເຮົາກໍມັນຫຼາຍຫັ້ນນະ. ໂດຍ. ມັນຫຼາຍແລ້ວເຮົາກໍບໍ່ຢາກອັນນັ້ນປານໃດ ເຮົາກໍບໍ່ໄຫວ ໂດຍ ເລື່ອງເງິນເລື່ອງຄຳນີ້ແຫຼະ. ກຳເນີດຢູ່ບໍ່ ທີແລກນະ? ທີແລກນະ ຄຸມ ຄຸມຢູ່ກິນຢູ່ເນາະ. ໂດຍ. ອໍ ບາດນີ້ແບບມາໄດ້ນ້ອງແພວາແລ້ວ ບາດນີ້ແບບຕໍ່ຄົນຕໍ່ບໍ່ໄດ້ສົນໃຈກັນຫັ້ນນະ. ເນາະ ເຮົາກະບໍ່ໄດ້ວ່າ ບໍ່ແມ່ນວ່າຄ້ຳວ່າຂວາຍເພິ່ນ ບໍ່ໄດ້ວ່າອັນຢາກຖິ້ມລູກຖິ້ມເຕົ້າເນາະ. ໂດຍ. ແຕ່ມັນກະຄືຮູ້ນະພີ່ນ້ອງເອີຍເນາະ ຄົນເຮົາມັນ ມັນເລືອກເກີດບໍ່ໄດ້. ເອົ້າ ພີ່ນ້ອງເອີຍເນາະ ບັນຍາກາດຝົນຊິມາແລ້ວເດ້ນີ້. ບັດຮ້ອນກໍຮ້ອນອີ່ຫຼີເດ້ ບັດອັນວ່າຝົນຊິຕົກນີ້ກໍຕົກບາດດຽວເດ້ພີ່ນ້ອງເອີຍເນາະ. ເອົາ ຕອນນີ້ກໍຢູ່ບ້ານໂພນສິມພີ່ນ້ອງເອີຍເນາະ ພໍດີມານຳບ່າວຊຽງ ກໍເພິ່ນລົງມາມອບເງິນມອບຄຳໃຫ້ທາງຄອບຄົວສາວຝົນ ກ່ອນຈັ່ງຈະໄດ້ອອກເດີນທາງ. ມື້ນີ້ກໍພາກັນເດີນທາງອີກແລ້ວພີ່ນ້ອງເອີຍເນາະ ພົບເຈີກັນພຸ້ນແຫຼະ ຢູ່ເຊໂປນຄືເກົ່າຄືເດີມພີ່ນ້ອງເອີຍເນາະ. ມານອນສອງຄືນ ເມຍຍັງໄປໄວແທ້ ລາວວ່າ ຖາມເຮັດຈັ່ງໃດຊະພີ່ນ້ອງເນາະ. ຢູ່ພີ້ກໍຄືເວົ້ານະ ມັນຊິໄປບ້ານສາວພອນກໍໄກແຮງພີ່ນ້ອງເນາະ. ບ່າວບຸນກໍເລີຍໄປຂຶ້ນໄປພຸ້ນກ່ອນ ທາງນັ້ນກໍຍັງມີແນວໄປຫາຫຼາຍຢູ່ພີ່ນ້ອງເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍຢູ່ໝູ່ບ້ານໝາກກະທັນເນາະ ບໍ່ແມ່ນໝູ່ບ້ານໝາກກະທັນ ຍົກຍ້າຍມາຈາກໝູ່ບ້ານໝາກກະທັນພີ່ນ້ອງເອີຍເນາະ. ເປັນຈັ່ງໃດບຸ ບໍ່ໄດ້ມາດົນນະ ປາດຕິໂຕ ພີ່ນ້ອງເອີຍເນາະ. ແນມໄປເຮືອນບ່າວພັດນີ້ກໍ ໂອ້ຍ ຫົວຊິງໄຄເນາະ. ເປັນຈັ່ງໃດ ເຫັນໃນຄລິບບ່າວຊຽງຕອນນັ້ນກໍຄືວ່າເມຍລາວທ້ອງບໍ ແລ້ວກໍໄດ້ລູກໄດ້ເຕົ້າອອກມາ ຄືວ່າຊິໃຫ້ຄົນພີ່ນ້ອງເອີຍເນາະ. ຢູ່ເຮືອນຢູ່ຊານຢູ່ບໍ່ເດ້ ເຫັນແຕ່ປະຕູເປີດອ້າປະຊາຢູ່ເນາະ. ເຫັນລົດຈັກຈອດຢູ່. ຫົວຊິງໄຄລາວງາມອີ່ຫຼີ ແຕ່ວ່າມັນຄືຊິຂາຍບໍ່ໄດ້ບໍ ຫຼືວ່າຈັ່ງໃດເນາະ ລາວບໍ່ໄດ້ເອົາໄປຂາຍ. ເອົາ ຈັ່ງໃດກໍດຽວຍ່າງອັບເດດເບິ່ງລອບໆເບິ່ງນຳກັນພີ່ນ້ອງເນາະ ເຮືອນແຕ່ລະຫຼັງເປັນຈັ່ງໃດ ປ່ຽນແປງໄປຫຼາຍບໍ່ ຂອງປູກຂອງຝັງພີ່ນ້ອງເນາະ. ລະຫວ່າງລໍຖ້າບ່າວຊຽງເພິ່ນເຂົ້າໄປມອບເງິນມອບຄຳ ຫຼືວ່າເບິ່ງຫ້ອງຄົວເນາະ ທາງເພິ່ນເຮັດຫ້ອງຄົວຢູ່ພີ່ນ້ອງເອີຍ. ໄປ ໂອ້ ແດດພີ່ນ້ອງເອີຍ ແດດແຮງຫຼາຍ. ດູ ຜູ້ ປ້າ ປາຫົວຊິງໄຄເນາະ ຄັກອີ່ຫຼີອັນນີ້ ຝົນຕົກມາໃສ່ແຮງງາມເນາະ. ໂອ້ ແມ່ນເບິດເດີພີ່ນ້ອງເອີຍ ຫົວຊິງໄຄເບິດເລີຍນີ້ນະເນາະ. ບໍ່ໄດ້ປູກແນວອື່ນເລີຍ ມີແຕ່ຫົວຊິງໄຄເນາະ. ໂອ້ ເປັນຈັ່ງໃດ ບ່າວບຸນກໍບໍ່ໄດ້ມາເຫິງເລີຍພີ່ນ້ອງເອີຍເນາະ. ທາງນັ້ນກໍຫົວຊິງໄຄ ໂອ້ ເສື້ອຜ້າໜ້າແພຕາກເປື້ອຢູ່ເນາະ ແຕ່ວ່າຄົນຈັກຊິຢູ່ຫຼືບໍ່ ເຫັນແຕ່ລົດຈອດພີ່ນ້ອງເອີຍເນາະ. ເບິ່ງດູ ຢູ່ຢູ່ບໍ່ ດູ ຈັກຊິຢູ່ໃສພີ່ນ້ອງເອີຍ ບໍ່ເຫັນຄົນເນາະ ເຫັນແຕ່ລົດຈອດ ຈັກຊິຖາມໃຜບາດນີ້ພີ່ນ້ອງເອີຍ. ດູ ເອີ້ນຖາມເບິ່ງກ່ອນ ຫັ້ນເດ ໂອ້ ຢູ່ເຮືອນຢູ່ເນາະ. ສະບາຍດີເດີ. ເອີຍເນາະ ເຂົ້າໄປໄດ້ບໍ່ນີ້? ຮະ ບໍ່ໄດ້ລັອກບໍ່? ບໍ່. ເອີຍເນາະ ເອົາ ພີ່ນ້ອງເອີຍ ເປັນຈັ່ງໃດ ບໍ່ໄດ້ພໍ້ແຕ່ດົນເດ້. ໂດຍ. ໂອ້ ເອົາ ປະຕູລາວນີ້ລຸ້ນລະບົບອັນວ່າ ອັນ ເອົາອັນນ່າ ໃສ່ຣີໂມດ ຝາມັນກັ້ງ ກັ້ງເອົາ. ປ້າ ລາວຄືປູກຫຼາຍແທ້ຫົວຊິງໄຄນີ້. ໂດຍ. ໄດ້ຂາຍຢູ່ບໍ່? ເພິ່ນຊິເອົາມ້ຽນຂາຍບັດຍາມແລ້ງ. ໂອ້ ຍາມນີ້ຂາຍບໍ່ໄດ້ບໍ່? ໄດ້ຢູ່ ແຕ່ວ່າມັນຖືກ. ມັນຖືກບໍ່? ໂດຍ. ໂອ້ ປູກແຕ່ເຫິງແລ້ວບໍ່ນີ້? ແມ່ນ. ຄືອັນປູກອັນນີ້ນັ້ນ ປູກໄວ້ຂາຍຕອນຍາມແລ້ງເນາະ. ແມ່ນ. ມັນຊິເປັນລາຄາຄືກັນ. ໂດຍ. ໂອ້ຍ ຍາມນີ້ມັນບໍ່ເປັນລາຄາ. ກໍເປັນຄືກັນ ແຕ່ວ່າເພິ່ນບໍ່ເອົາໄປຂາຍ. ເນາະ ຢູ່ເຮືອນເບິດບໍ່ມື້ນີ້? ໂດຍ. ຢູ່ເບິດເລີຍ? ໂດຍ. ເອົາ ພີ່ນ້ອງເອີຍເນາະ ມານຳບ່າວຊຽງມື້ນີ້ກໍເລີຍແວະຖາມຂ່າວຖາມຄາວກ່ອນວ່າເຫັນຫົວຊິງໄຄລາວຫຼາຍຊ້ຳ. ປູກໜໍ່ໄມ້ພ້ອມບໍ່ນີ້ນະ? ແມ່ນ. ໂອ້ ເບິ່ງໆ ເລາະເບິ່ງກ່ອນເນາະ. ໂອ້ ໂຕ ໜໍ່ໄມ້ຫຍັງນີ້ນະ? ເພິ່ນເອີ້ນໜໍ່ໄມ້ ອັນ ກິນຊຸງ. ໜໍ່ໄມ້ກິນຊຸງ. ໂຕ ເປັນປ່າເບິດເລີຍ ແມ່ນເບິດເລີຍເນາະ ຂ້າງຫຼັງຂ້າງຫຍັງເນາະ. ແມ່ນ. ມີແຕ່ຫົວສີໄຄຢ່າງດຽວເລີຍ. ອັນນີ້ແມ່ນບໍ່ຫົວສີໄຄນີ້? ກໍອ້ອຍຕິ. ອ້ອຍບໍ່? ໂດຍ. ອ້ອຍແດ່ເນາະ ຫົວສີໄຄແດ່. ຄືຮ້ອນແທ້ມື້ນີ້ເນາະ ຝົນຊິຕົກ ມັນຮ້ອນ. ແມ່ນ. ເອົາ ພີ່ນ້ອງເອີຍ ມານັ່ງຖາມຂ່າວຖາມຄາວກ່ອນ ພີ່ນ້ອງເອີຍ ເນາະ. ຮ້ອນເນາະ. ໂດຍ. ໂອ້ຍ ສະບາຍດີອີກຮອບເດີເນາະ ໄດ້ພໍ້ກັນດົນນານແລ້ວ. ໂດຍ ສະບາຍດີ ສະບາຍດີ. ທາງບ່າວພັດໄປໃສ ໄປຂາຍຂອງບໍ່? ບໍ່ ເພິ່ນພັກຜ່ອນ. ບໍ່ໄດ້ຂາຍຊ້ຳ. ໂດຍ. ແຕ່ວ່າເຫັນຂາຍອີ່ຫຍັງ ຂາຍໜໍ່ໄມ້ບໍ່? ວານ. ແມ່ນ. ຂາຍໜໍ່ໄມ້ເນາະ. ໜໍ່ໄມ້ນີ້ເຮົາໄປຫາເອົາບໍ່ ຫຼືວ່າເຮົາໄປຮັບມາ? ໄປຫາເອົາ. ອໍ ໜໍ່ໄມ້ຈັ່ງໄຜ່ບໍ່? ບໍ່ ໜໍ່ໄມ້ອັນ ໜໍ່ໄມ້ໄຜ່. ໜໍ່ໄມ້ໄຜ່. ໂດຍ. ອໍ ແລ້ວກໍຂາຍໝາກອີ່ຫຍັງ ໝາກມ່ວງພ້ອມ. ແມ່ນ. ຂາຍໝາກມ່ວງນຳເນາະ. ໂດຍ. ທ້ອງໄດ້ຈັກເດືອນແລ້ວນີ້ນະ? 5 ເດືອນ ຊິເຂົ້າຫົກລະ. ຊິເຂົ້າຫົກແລ້ວ. ໂດຍ. ຮູ້ບໍ່ວ່າຜູ້ຍິງຜູ້ຊາຍບັດນີ້? ອັນນີ້ກໍຍັງບໍ່ທັນໄດ້ໄປເອໂກເບິ່ງ. ຍັງບໍ່ຮູ້ເລີຍ. ໂດຍ. ໂອ້ ບໍ່ຮູ້ວ່າຜູ້ຍິງຜູ້ຊາຍເລີຍ. ໂດຍ. ເນາະ. ແມ່ນດີບໍ່ ຄືເຫັນໃນທາງບໍ່ຊຽງວ່າ ຄັນໄດ້ອອກມາຊິໃຫ້ຄົນລ້ຽງບໍ່? ແມ່ນ. ມັນບໍ່ໄຫວ. ບໍ່ໄຫວບໍ່? ເປັນຈັ່ງໃດເນາະ? ມັນບໍ່ໄຫວ ແບບວ່າເຮົາຫາເງິນຫາຄຳມັນບໍ່ໄດ້ຫັ້ນນະ. ອີກຢ່າງໜຶ່ງພັດກິນນົມເຮົາມັນພັດບໍ່ຫຼາຍ. ໂດຍ ໂດຍ. ກໍເລີຍຊິໃຫ້ຄົນ. ມີແລ້ວບໍ່ຄົນທີ່ວ່າເພິ່ນມາອັນນັ້ນ? ມີແລ້ວ. ຢູ່ຄົນທາງໃດ? ທາງປາກເຊ. ທາງປາກເຊພຸ້ນ. ໂດຍ. ໂອ້ ຂໍອະນຸຍາດໜີບໄມກ່ອນຊະເນາະ ພໍໄດ້ຍິນສຽງກ່ອນເນາະ. ໂອ້ ເພິ່ນຕິດຕໍ່ມາທາງໃດຊະ? ອັນ ຫາສາວຝົນຕິດຕໍ່ໃຫ້. ໂອ້ ນະ ກໍມັນ ຢູ່ປາກເຊ. ໂດຍ. ແຕ່ດົນແລ້ວບໍ່ເພິ່ນຕິດຕໍ່ມານີ້? ຕັ້ງແຕ່ເຮົາລົງມາພຸ້ນແຫຼະ ແບບເຮົາກໍຢາກຖາມເພິ່ນຫັ້ນນະ ແບບເຮົາກໍໄປຖາມເພິ່ນວ່າ ແບບວ່າມີໃຜແບບວ່າບໍ່ມີ ລູກ ລູກ ໂດຍ ແລະ ຢາກມີຜູ້ອຸປະກາລະບໍ່ ຫຼືວ່າແນວໃດ ແບບເຮົາກໍມັນຫຼາຍຫັ້ນນະ. ໂດຍ. ມັນຫຼາຍແລ້ວເຮົາກໍບໍ່ຢາກອັນນັ້ນປານໃດ. ເຮົາກໍບໍ່ໄຫວ. ໂດຍ ເລື່ອງເງິນເລື່ອງຄຳນີ້ແຫຼະ. ແຕ່ວ່າອັນນີ້ນັ້ນ ອັນວ່າເຮົາຄຸມກຳເນີດຢູ່ບໍ່ ທີແລກນະ? ທີແລກນະ ຄຸມ. ຄຸມຢູ່ ກິນຢູ່ເນາະ. ໂດຍ. ອໍ ບາດນີ້ແບບມາໄດ້ນ້ອງແພຣວາແລ້ວ ບາດນີ້ແບບຕໍ່ຄົນຕໍ່ບໍ່ໄດ້ສົນໃຈກັນຫັ້ນນະ. ເວົ້າງ່າຍ ກິນແດ່ບໍ່ໄດ້ກິນແດ່ນະນີ້ເນາະ. ແມ່ນ. ມັນກໍເລີຍແບບວ່າຢູ່ບໍ່ຮູ້ເມື່ອເລີຍ. ແມ່ນ. ແບບວ່າສ່ວນຫຼາຍເຮົາກິນແບບວ່າ ກິນຂາດໆ ຂາດໆເຂີນໆ ມັນກໍຢູ່ເນາະ. ໂດຍ. ເຮົາບໍ່ໄດ້ກິນແບບຕໍ່ເນື່ອງເນາະ. ໂດຍ. ອໍ ຄືຕັດສິນໃຈພ້ອມຜົວພ້ອມເມຍແຫຼະເນາະ. ໂດຍ. ໂດຍ ໂດຍ. ອໍ ຄືຕອນນີ້ນະ ເພິ່ນມາແລ້ວບໍ່? ອັນເພິ່ນມາເບິ່ງແລ້ວບໍ່? ກະຍັງ ແບບວ່າເພິ່ນກະຍັງບໍ່ໄດ້ມາເບິ່ງ ແບບເພິ່ນກຳລັງເກັບເງິນເກັບຄຳ ແບບວ່າເຮົາໄປເກີດ ແລະເພິ່ນຈັ່ງຊິເອົາ ເພິ່ນຈັ່ງຊິໄປຄ່າຄອດຄ່າຫຍັງເພິ່ນ. ແມ່ນ. ອັນນີ້ທຸກຢ່າງເລີຍ. ແມ່ນ. ແບບວ່າຄ່າໝໍຄ່າຫຍັງຈັ່ງຊີ້ເນາະ. ໂດຍ. ລາງເທື່ອແບບເຮົາເກີດທຳມະຊາດ ແລ້ວຢ້ານມັນ ຢ້ານມັນຜິດພາດ ຜິດພາດ ກໍເລີຍໄປໂຮງໝໍຫັ້ນນະ. ໂດຍ. ແຕ່ວ່າຄົນທາງປາກເຊເນາະ. ໂດຍ. ແຕ່ຕອນນີ້ຫ້າຫຼືຫົກ? ຊິເຂົ້າຫົກ. ຫົກເນາະ. ໂດຍ. ຫົກ ໄລ່ເປັນຫົກຊະ. ຫົກ ເຈັດ ແປດ ເກົ້າ ອີກ 3 ເດືອນ. ອີກ 3 ເດືອນເນາະ. ໂດຍ. ປະມານເດືອນ 8 ເນາະ. ແມ່ນ. ເດືອນສິງຫາເນາະ. ໂດຍ. ຖ້າວ່າອັນ ເດືອນ 7 ເດືອນ 8. ອໍ ພໍດີຍາມເຂົາລົງນາ. ໂດຍ ປະມານເດືອນສິງຫາແຫຼະເນາະ. ໂດຍ. ຖ້າວ່າ 9 ເດືອນຫັ້ນນະ ຖ້າວ່າມັນບໍ່ຄາດເຄື່ອນເນາະ. ໂດຍ. ເອົາເນາະ ກະ ອັນນີ້ກໍແບບຢູ່ແບບວ່າເຮົາກໍຖືວ່າຄຸມກຳເນີດຢູ່ ແຕ່ວ່າມັນກໍຍັງຢູ່ເນາະ. ແມ່ນ. ອັນນີ້ມັນກໍມີສ່ວນຄືຕົງທີ່ວ່າເພິ່ນເລືອກເກີດນະເນາະ. ແມ່ນ. ເພິ່ນຮູ້ຢູ່ວ່າເຮົານີ້ ເຮົາທຸກເຮົາຍາກ ແຕ່ວ່າເພິ່ນຍັງມາເກີດ. ແມ່ນ. ແຕ່ເຮົາກໍບໍ່ສາມາດລ້ຽງເພິ່ນໄດ້. ໂດຍ. ວ່າຊັ້ນເສຍ. ກໍຄືເຮົານີ້ເນາະ ເຮົາກໍເວົ້າງ່າຍ ບໍ່ໄດ້ຄຸມກຳເນີດກັບເມຍ ແຕ່ວ່າເມຍບັດມີ ມັນມີຍາກເນາະຕອນນັ້ນ. ແມ່ນ. ເລີຍບໍ່ມີເລີຍ ກໍບໍ່ໄດ້ເລີຍທາງເຮົາ. ນັ້ນແຫຼະ ຖ້າວ່າບ່າວບຸນບໍ່ມີກໍ ຫ້ວຍ ຊິເອົາອີກຢູ່ໃດ໋ນີ້ ພີ່ນ້ອງເອີຍ. ມີນ້ອງວາດສະໜາແຫຼະ. ໂດຍ. ເອົາເນາະ ກໍມີແຕ່ໃຫ້ຜູ້ເພິ່ນສາມາດດູແລໄດ້ເນາະ ໃຫ້ເພິ່ນອຸປະກາລະເນາະ. ໂດຍ. ຕອນນີ້ຈັກຄົນນະ ຕອນນີ້ອັນທີ່ວ່າຢູ່ນີ້? ອັນນີ້ຮະ ສາມບໍ່? ສາມ. ສາມເນາະ ຖ້າວ່າ ໂດຍ ຜູ້ນີ້ອອກມາສີ່. ໂດຍ. ເຮົາລ້ຽງບໍ່ໄຫວ ກໍຄືເລື່ອງນົມມັນບໍ່ຄ່ອຍແຮງແດ່ບໍ່? ແມ່ນ. ເພາະວ່າແບບວ່າເຮົາບໍ່ໄດ້ຢູ່ກຳຮ້ອນຫັ້ນນະ ແບບເຮົາກິນນ້ຳຮ້ອນກະແບບກິນຂາດໆເຂີນໆແບບນີ້ນະ ແລະນ້ຳນົມເຮົາກະມັນກະບໍ່ມາແຮງ. ໂດຍ. ຄັນວ່າຊິເອົານົມເສີມບັດຫາເງິນກະບໍ່ໄດ້ ຫາເງິນບໍ່ທັນເນາະ. ແມ່ນ. ມັນບໍ່ຄືແຕ່ກີ້ ວ່າຊັ້ນເສຍ. ດຽວນີ້ນົມກ່ອງໜຶ່ງແສນ ແສນປາຍເລີຍ. ແມ່ນ ແພງເນາະ. ແມ່ນ. ແກັດໜຶ່ງກະ 3-4 ແສນແລ້ວດຽວນີ້. ແມ່ນ. ຂະໜາດໂຕບ່າວບຸນກໍຍັງຫາເງິນຊື້ນົມລູກຊຸມື້ກໍແທບຊິບໍ່ໄຫວຄືກັນນະ. ໂດຍ. ນົມຄຸມື້ນີ້ບັດແພງ ລູກກໍກິນເກັ່ງຫັ້ນນະ. ແມ່ນ. ເພິ່ນບໍ່ຄ່ອຍກິນເຂົ້າ ກິນແຕ່ນົມຫຼາຍເນາະ. ອັນນີ້ນ້ອງໄພວ່າເມືອບ້ານຈົນເອົາອອກ. ຫາກໍໄດ້ 2 ປີ ກໍເລີຍເອົາອອກ ແບບວ່າເຮົາຫາເງິນຫາຄຳກໍມັນບໍ່ໄດ້ຫັ້ນນະ. ກໍເລີຍຕັດສິນໃຈເອົາອອກ. ໃຫ້ເພິ່ນອອກນົມເນາະ. ໂດຍ. ໂດຍ ຕອນນີ້ກໍຄືອອກຮຽບຮ້ອຍພຸ້ນນີ້ເນາະ. ແລະເນາະ ມີແຕ່ຟັງເບິ່ງ ຈົນຖ້າຮອດມື້ຄອດເນາະ ເພິ່ນຈັ່ງຊິໄດ້ມາເນາະ. ໂດຍ. ແຕ່ວ່າເລື່ອງອັນນ່ານີ້ກໍຄືຄຸຍກັນແລ້ວເນາະ ເລື່ອງນັ້ນ ແມ່ນ ອັນນັ້ນເນາະ ລົມກັນໄວ້ແລ້ວ. ລົມໄວ້ແລ້ວ. ໂດຍ ແລະເຮົາລ້ຽງບໍ່ໄຫວເນາະ ເຮົາກໍບໍ່ໄດ້ວ່າ ບໍ່ແມ່ນວ່າຄ້ຳບໍ່ຂວາຍເພິ່ນ ບໍ່ໄດ້ວ່າອັນຢາກຖິ້ມລູກຖິ້ມເຕົ້າເນາະ. ໂດຍ. ແຕ່ມັນກໍຄືຮູ້ນະ ພີ່ນ້ອງເອີຍເນາະ ຄົນເຮົາມັນ ມັນເລືອກເກີດບໍ່ໄດ້. ແມ່ນ ຄົນເຮົາບໍ່ມີເນາະ ເຮົາກໍ ແມ່ນ ໃຫ້ຜູ້ທີ່ວ່າເພິ່ນພໍມີເນາະ. ໂດຍ. ໄປອຸປະກາລະລ້ຽງຊ່ອຍເນາະ. ໂດຍ. ກໍບໍ່ມີໃຜດອກ ເປັນພໍ່ເປັນແມ່ທີ່ຢາກອັນໃດໃຫ້ລູກ ພັດພາກຈາກກັນ ພັດພາກຈາກກັນເນາະ. ອັນນີ້ກໍຄວາມຄິດຂອງບ່າວບຸນຄືຊິຄິດຄືກັນແຫຼະ ແຕ່ລະຄົນເນາະ. ໂດຍ. ໂດຍ ເອົາ ເພິ່ນເອົາໄປລ້ຽງ ເພິ່ນກໍຮັກກໍແພງຄືລູກແທ້ໆນີ້ ເຮົາເອງນີ້ແຫຼະເນາະ. ໂດຍ ເພາະວ່າຜູ້ອັນເຮົາຕິດຕໍ່ບັດນີ້ ເພິ່ນກໍເພິ່ນບໍ່ມີລູກຫັ້ນນະ. ເພິ່ນຍັງບໍ່ໄດ້ມີຈັກຄົນຊິບໍ່? ແມ່ນ. ບໍ່ເຄີຍມີເລີຍບໍ່? ໄດ້ຍິນຂ່າວວ່າເພິ່ນເອົາລູກຜູ້ອື່ນມາລ້ຽງຫັ້ນນະ. ແລ້ວບັດນີ້ເພິ່ນຢາກໄດ້ອີກ. ໂອ້ ມີຄົນໜຶ່ງແລ້ວ? ແມ່ນ. ຜູ້ຍິງຜູ້ຊາຍລູກເພິ່ນອັນນີ້? ຈັກ ເຮົາກໍບໍ່ຮູ້. ຫາກໄດ້ຍິນແບບວ່າເຮົາໄດ້ຍິນແບບເຮົາຕິດຕໍ່ແບບນີ້ ເພິ່ນກໍຢາກໄດ້ຫັ້ນນະ. ເພາະວ່າເອົາມາເປັນຄູ່ກັນ ເພິ່ນວ່າ. ໂດຍ ໂອ້ ຄືເພິ່ນໄດ້ເອົາມາລ້ຽງຜູ້ໜຶ່ງແລ້ວ? ແມ່ນ. ແລ້ວບັດນີ້ນະ ເພິ່ນຈະລ້ຽງເປັນຄູ່ກັນເລີຍ? ແມ່ນ. ອໍ ໂດຍ ສະແດງວ່າໃຫຍ່ແລ້ວ ສະພຸ້ນນະເນາະ ຢ້ານອອກນົມອອກຫຍັງນະ. ໂດຍ. ກໍລ້ຽງໄດ້ຢູ່ ຄຳອອກນົມອອກຫຍັງນະ ຄຳຍັງບໍ່ທັນອອກນົມຄືວາດສະໜານີ້ກໍບໍ່ໄດ້ແຫຼະເນາະ. ມັນຊິນົມຄູ່ກັນເດີ ໂອ້ ຕາຍ ຫາເງິນບໍ່ໄດ້ ພີ່ນ້ອງເອີຍ. ກໍຍ້ອນນັ້ນແຫຼະ ນ້ອງໄພວ່າກໍຄິດໄປຄິດມາ ໂອ້ຍ ເພິ່ນກໍໃຫຍ່ແຫຼະ. ກໍເລີຍເອົາອອກ. ໂດຍ ໂດຍ. ຫາເງິນກໍຄືນັ້ນນີ້ແຫຼະ. ຫາໜໍ່ໝົກໜໍ່ໄມ້ກໍມັນບໍ່ໄດ້ຂາຍ ຫາໝາກມ່ວງຫາຫຍັງກໍມັນບໍ່ໄດ້ຂາຍ. ກໍເລີຍຕັດສິນໃຈວ່າ ເອີ ເອົາອອກ. ເຈົ້າກໍຍັງໄປຫາໜໍ່ໄມ້ຢູ່ບໍ່ຊຸມື້ນີ້ກໍ? ບໍ່ໄດ້ໄປ ມີແຕ່ຜົວກັບລູກຫັ້ນແຫຼະໄປ. ຢ່າວ່າໄປກໍສ່ຽງເດ້ເນາະ. ແມ່ນ ຂອງລົ້ມຂອງຫຍັງອັນຕະລາຍ ຢ້ານລົ້ມແບບປຸບລົ້ມພາບໄປບົນຂອງເຄືອຂອງຫຍັງເນາະ. ໂດຍ. ອັນຕະລາຍເດ້ ລົ້ມມາເຈັບປວດ ໂອ້ ຍາກເນາະ ຄົນທ້ອງຄົນໄສ້ນີ້. ແຕ່ຕອນນີ້ກໍຫຼັກໆເລີຍມີແຕ່ທາງບ່າວພັດເນາະ. ໂດຍ. ກັບລູກໄປຫາໜໍ່ໄມ້ ຫາເກັບໝາກມ່ວງນະ. ບັດມື້ໃດບໍ່ຢາກຢູ່ເຮືອນກໍອອກໄປຂາຍ. ເຮົາໄປຂາຍ ແຕ່ວ່າເຮົາບໍ່ໄດ້ໄປຫາເນາະ. ໂດຍ. ເຮົາໄປຂາຍ ຄືເຮົາບໍ່ໄດ້ໄປຫາ ຊື້ຢູ່ຊື້ກິນເນາະ. ໄປຂາຍຢູ່ບ່ອນເກົ່າຫັ້ນແຫຼະ. ໂດຍ ໂດຍ. ຂາຍໜໍ່ໄມ້ ໝາກມ່ວງເນາະ ຕອນນີ້ໝາກມ່ວງໄຂ່ເນາະ ທີ່ວ່າຄົນກຳລັງຂາຍຕອນນີ້. ແມ່ນ. ໝາກມ່ວງໄຂ່ຫຼາຍເດ້. ແມ່ນ. ແຕ່ວ່າໝາກມ່ວງແນວອື່ນມັນຢາກເບິດເດ້ ມັນຢາກຮ່ວງນະ. ໝາກມ່ວງໄຂ່ກໍໄປຂາຍກໍຢາກຍາກ. ມັນຫຼາຍຄົນແມ່ນບໍ່? ແມ່ນ. ອໍ ຕາມສາຍທາງຈົນເຕັມ. ແມ່ນ ເພາະວ່າຂີ່ລົດມານີ້ ຮູ້ສຶກວ່າມີແຕ່ໝາກມ່ວງໄຂ່. ແມ່ນ. ເນາະ ຫຼາຍຂະໜາດ. ໂດຍ. ຫຼາຍດີໄດ໋. ແຕ່ວ່າຖົງໜຶ່ງເຮົາຂາຍແນວໃດ? ຖົງໜຶ່ງ 10 ພັນ. ຖົງໜຶ່ງ 10 ພັນ ຈົນເຕັມເນາະ. ໂດຍ. ເພາະວ່າໝາກມ່ວງມັນຫຼາຍເດ້. ແມ່ນ. ຄັນວ່າຄືໝາກມ່ວງມັນໜ້ອຍແລ້ວນັ້ນ ເຮົາ ໂກງໄດ້. ແມ່ນ ເອົາແບບຖົງ 15 ຫຼືວ່າ 20 ຊີ້ກໍໄດ້ເນາະ. ຂະໜາດຖົງ 15 ເຂົາຍັງຕໍ່ 10. ມັນຫຼາຍເນາະ. ໂດຍ. ຂອງຄົນມັນຂາຍຫຼາຍ ເລືອກຊື້ເດ້. ແມ່ນ. ຄືກັນກັບຍາມເຫັດປວກ ຊ່ວງນີ້ໂລເທົ່າໃດ? ຫົກເຈັດແສນ. ແມ່ນ. ພໍຊ່ວງມັນອອກຫຼາຍນັ້ນ ໂລໜຶ່ງ 40 50. ໂລໜຶ່ງ 40 50 ບໍ່ຢາກມີຄົນຊື້. ແມ່ນ. ມັນຫຼາຍເດ້. ຊ່ວງຕອນນີ້ອອກໃໝ່ໆນີ້ ປາໂທ້ ຊ່ວງນີ້ຫັ້ນ ເຫັດເຜິ້ງ ເຫັດຂ່າ ເຫັດດິນບໍ? ອອກ. ເຫັນຢູ່ ຜ່ານມາແຖວໜອງໂຄມນະ. ເຫັນເພິ່ນຂາຍຕາມທາງນະ ເຫັດເຜິ້ງນະ. ແມ່ນ. ເຫັດເຜິ້ງ ແລ້ວກໍພວກເຫັດແຫຼ ເຫັດໜ້າດິນ ອີ່ຫຍັງຈັກຢ່າງນີ້ແຫຼະ. ແມ່ນ ເຫັດດິນ ເຫັດຂ່າ ເຫັດຕະໄຄ. ຢູ່ແຖວນີ້ກໍມີຄືກັນ ຫາກເຮົາບໍ່ຮູ້ບ່ອນມັນ. ບໍ່ ບໍ່ຄ່ອຍໄດ້ໄປບໍ່? ບໍ່. ເພາະວ່າໄປກໍຢ້ານຫຼົງ. ຄັນວ່າເຮົາໄປແຕ່ເຮົາກໍຢ້ານຫຼົງ. ແມ່ນ ແມ່ນ ເພາະມັນເປັນດົງເບິດເລີຍນະ. ແມ່ນ. ເປັນປ່າດົງເບິດ. ແມ່ນ. ຖ້າດົງ ໂອ້ ຊອດພຸ້ນກໍແມ່ນຊອດບ້ານ ເຂົາໄປຫາພຸ້ນ ພາກອັນໄຮ່ອ້ອຍເບື້ອງຂຶ້ນອັນນັ້ນພຸ້ນ ເຂົາໄດ້ເຕັມກະຕ່າ ເຕັມກະຕ່າ. ເຮົາບໍ່ແມ່ນຄົນເຄີຍໄປ ມັນກໍຍາກຄືວ່ານະ. ແມ່ນ ມັນ ເຮົາບໍ່ແມ່ນຄົນເຂດບ້ານເຂົາ. ມັນເປັນ ເຂົ້າໄປມັນເປັນດົງໃຫຍ່ເດ້ເຂດນີ້ນະ. ແມ່ນ. ມັນເປັນດົງເບິດເລີຍ. ແມ່ນ. ດົງໃຫຍ່ເບິດເລີຍ. ວ່າງຫັ້ນກໍໄປຫາສອງສາມມື້ຫັ້ນ ເຂົາເຈົ້າມາຊວນ ແລ້ວກໍໄປ ກໍເລາະແຖວແຄມບ້ານນີ້ແຫຼະ. ໂດຍ. ແຖວນີ້ ອອກໄປຮອດພຸ້ນ ບັດເຫັນເຂົາເຈົ້າໄປເອົາ ປາດໂທ້ ທາງບ່ອນສວນໄຮ່ອ້ອຍນະ ເຕັມຕາ ເຕັມຕາ. ໂດຍ ໂດຍ. ເຫັດເຜິ້ງ ເຫັດຫວາຍ ເຫັດຫຍັງ ເຫັດເຜິ້ງ ເຫັດຫວາຍເນາະ. ໂດຍ. ຝົນກໍຊິຕົກເດ້ພີ່ນ້ອງເອີຍເນາະ ປູກໄວ້ຈິງໄຂ່ເຕັມເບິດເລີຍ ທາງຫຼັງກໍແມ່ນເບິດເລີຍໄດ໋ເນາະ. ແມ່ນ. ທາງຂ້າງກໍແມ່ນເບິດເລີຍ. ໂດຍ. ມີແຕ່ຫົວຊິງໄຂ່ ຜັກອີ່ຫຍັງບໍ່ໄດ້ປູກບໍ່? ບໍ່ໄດ້ ມີແຕ່ຫົວຊິງໄຂ່ລ້ວນໆເລີຍ. ແມ່ນ. ມາກໍເຫັນເພິ່ນປູກຫົວຊິງໄຂ່ແລ້ວເບິດແຫຼະ. ໂດຍ. ຈະເມືອບ້ານຈັກເດືອນ? ຈະເມືອບ້ານ 3 ເດືອນ 4 ເດືອນ. 3-4 ເດືອນ. ໂດຍ. ສະແດງວ່າທ້ອງຕອນເມືອຢູ່ບ້ານພຸ້ນ. ແມ່ນ. ອໍ ຂະໜາດເມືອກໍແບບວ່າ ແນວເຮົາກໍບໍ່ໄດ້ສົນໃຈນຳກັນຫັ້ນນະ ກໍຍັງບໍ່ໄດ້ຮູ້. ໂດຍ. ແບບຄັນຊິເວົ້າງ່າຍໆວ່າມາໜວກວ່າຊັ້ນຊະ. ເພາະວ່າເວົ້າງ່າຍ ເຮົາຢູ່ ຕອນຢູ່ນຳກັນ ຢູ່ນຳກັນແດ່ ບໍ່ໄດ້ຢູ່ນຳກັນແດ່ ຊີ້ນະເນາະ. ແມ່ນ. ແລ້ວກໍລະຫວ່າງໄປນັ້ນ ເຮົາກໍປະຢາຄຸມເລີຍ. ແມ່ນ. ປະຢາຄຸມເລີຍ ແລ້ວບັດນີ້ມັນກໍ ມັນກໍເລີຍເກີດ ເກີດເລີຍ. ໂດຍ. ເນາະ ເພາະວ່າເຮົາປະຢາຄຸມເລີຍ ເຮົາບໍ່ໄດ້ຢູ່ນຳກັນເນາະ. ແມ່ນ. ກິນແດ່ບໍ່ກິນແດ່ ພໍຈາກກັນປຸບ ບັດຖິ້ມເລີຍຢາຄຸມແພງນະ. ກິນນ້ຳເມັດສອງເມັດໜຶ່ງບັດນີ້ເນາະ. ໂດຍ. ສາເຫດທີ່ວ່າໄດ້ລູກອອກມານີ້ເນາະ. ແມ່ນ. ໄດ້ທ້ອງ 6 ເດືອນນີ້ເພິ່ນວ່າເນາະ ອີກ 3 ເດືອນນະ ກະຖືວ່າຄອດເນາະ ຮອດ 3 ເດືອນພຸ້ນແຫຼະ ເພິ່ນຈັ່ງຊິໄດ້ມາເນາະ. ກໍຄືມີຜູ້ອັນນ່າ ຕິດຕໍ່ອຸປະກາລະຮຽບຮ້ອຍເນາະ. ໂດຍ. ແຕ່ເພິ່ນບໍ່ໄດ້ຈຳກັດວ່າຊິເປັນເພດຍິງຫຼືເພດຊາຍ? ບໍ່. ຄະແນນແບບວ່າ ເພິ່ນກໍບໍ່ໄດ້ຖາມວ່າ ໄປເອັກໂກບໍ່ ຫຼືວ່າບໍ່ໄປເອັກໂກ ເພາະວ່າເພິ່ນກໍແບບວ່າເພິ່ນທວງເອົາເລີຍໂລດນະ. ຜູ້ຍິງຜູ້ຊາຍເພິ່ນເອົາເບິດ. ເອົາເລີຍ. ໂດຍ. ອໍ ຄືເພິ່ນບໍ່ໄດ້ຖາມວ່າຜູ້ຍິງຜູ້ຊາຍເນາະ. ແມ່ນ ຜູ້ບາງຄົນນີ້ເຂົາວ່າ ແບບວ່າຢາກໄດ້ຜູ້ຍິງ. ລາງເທື່ອສົມມຸດວ່າເຮົາໄປເອັກໂກ ມັນກະເຫັນພໍຄ່າວໆວ່າຜູ້ຍິງ ບັດອອກມາພັດເປັນຜູ້ຊາຍ. ບາງຄົນກໍບໍ່ເອົາຊີ້ເນາະ. ແມ່ນ ບາງຄົນເຂົາກໍບໍ່ເອົາ. ໂດຍ ໂດຍ. ອັນນີ້ເພິ່ນບອກວ່າ ຜູ້ຍິງຜູ້ຊາຍບໍ່ໄດ້ສົນໃຈ ເພິ່ນວ່າ ບໍ່ໄດ້ກ່ຽວ ຄະແນນວ່າແບບວ່າ ຄະແນນແບບວ່າເຮົານີ້ໄຫ້ວ່າຊັ້ນເສຍ. ແລ້ວກໍອອກມາແບບແຂງແຮງເນາະ. ໂດຍ. ໂດຍ ໂດຍ ກໍມີແຕ່ເຈົ້າດຽວ ແຕ່ເປັນນັ້ນເລີຍເນາະ ບໍ່ໄດ້ມີໃຜເລີຍເນາະ ມີແຕ່ເພິ່ນຢ່າງດຽວ ອັນທີ່ວ່າອັນ ແມ່ນ ຕິດຕໍ່ອັນນັ້ນ. ໂດຍ ແຕ່ວ່າເລື່ອງໃຫ້ຄົນນີ້ມັນກະ ຜູ້ທີ່ບໍ່ມີລູກມັນກະຫຼາຍ ແມ່ນ ທີ່ວ່າຢາກໄດ້ນະ ຖ້າວ່າຄອດອອກມາແລ້ວນະ ບໍ່ອຶດ. ສົມມຸດວ່າຄັນເຮົາເວົ້າໄປຫຼາຍພັດ ຜູ້ບາງຄົນເຂົາພັດຢາກໄດ້ຜູ້ຍິງ ຜູ້ບາງຄົນເຂົາພັດຢາກໄດ້ຜູ້ຊາຍແບບນີ້ນະ. ໂດຍ. ແຕ່ເຮົາກະ ເຮົາກະຊິໃຫ້ເລືອກເກີດ ມັນກະເລືອກເກີດບໍ່ໄດ້ເນາະ. ໂດຍ. ເຮົາກໍບໍ່ຮູ້ຈັກວ່າຜູ້ຍິງຫຼືຜູ້ຊາຍຫັ້ນນະ. ອັນນີ້ເພິ່ນກໍບໍ່ໄດ້ເວົ້າຍາກ ເພິ່ນວ່າບໍ່ໄດ້ເວົ້າຍາກ ແບບວ່າ ຢາກໄດ້ຜູ້ຍິງບໍ່ ຫຼືວ່າຢາກໄດ້ຜູ້ຊາຍຫັ້ນນະ. ໂດຍ. ອັນນີ້ມີແຕ່ເພິ່ນວ່າ ຜູ້ຍິງຜູ້ຊາຍຮັບໄດ້ເບິດ ໄດ້ເບິດເນາະ. ໂດຍ. ຂໍພຽງແຕ່ວ່າເຮົານີ້ຍົກໃຫ້ເພິ່ນ ພ້ອມຜົວພ້ອມເມຍຍົກໃຫ້ຫັ້ນນະ. ໂດຍ. ກະອີຫຍັງ ເຮັດອີຫຍັງໃບຍິນຍອມຫຍັງຄັກແນ່ເນາະ. ໂດຍ. ຕອນອັນວ່າແບບເວລາເຮົາຍົກໃຫ້ເພິ່ນນະ. ໂດຍ. ເນາະ ເວລາອີຫຍັງມາມັນຈັ່ງບໍ່ມີບັນຫາ. ແມ່ນ. ນີ້ຕ້ອງເຮັດຄັກແນ່ໄດ໋ ນີ້ກໍໄດ້. ໂດຍ. ເນາະ ເອົາເນາະ ກໍຖືວ່າຕັດສິນໃຈດີແລ້ວເນາະ. ໂດຍ. ຕັດສິນໃຈດີແລ້ວ. ບໍ່ຕັດສິນໃຈໃຫ້ຄົນອື່ນ ເຮົາມັນບໍ່ໄຫວເນາະ. ແມ່ນ. ມັນບໍ່ໄຫວ ເຮົາບໍ່ກຸ້ມເພິ່ນ. ແລ້ວກະອີກຢ່າງເຮົາກະບໍ່ໄດ້ຕັ້ງໃຈແບບວ່າຊິເອົາເນາະ. ໂດຍ. ເຮົາບໍ່ໄດ້ຕັ້ງໃຈຊິເອົາແບບວ່າມາເພີ່ມເນາະ. ໂດຍ. ແຕ່ມັນຢູ່ແບບບໍ່ໄດ້ຕັ້ງໃຈເດ້ເນາະ. ກໍຄືເວົ້າຫັ້ນແຫຼະເນາະ ກິນແດ່ບໍ່ກິນແດ່ ມັນກໍຕ້ອງຢູ່ຢູ່ແລ້ວ ເຮົາ ແມ່ນ ເຮົາກິນແດ່ບໍ່ກິນແດ່ເນາະ. ແລ້ວກະສ່ວນຫຼາຍນີ້ ຄົນທີ່ວ່າເຮົາບໍ່ມີແບບວ່າພຽບພ້ອມອະ ເພິ່ນຈະເກີດນຳ. ແມ່ນ. ເນາະ ຄົນລວຍໆດີເພິ່ນກໍບໍ່ຢາກເກີດນະ. ເພິ່ນເລືອກ ເລືອກເກີດ. ແມ່ນ. ເນາະ ລາງເທື່ອ ສົມມຸດວ່າ ຄືຂ້ອຍນີ້ບໍ່ມີລູກ ບໍ່ມີລູກ ຂ້ອຍຢາກໄດ້ ໄປຫາໝົດຫາໝໍບໍ່ ຫຼືວ່າໄປຫຍັງ ແບບໄປປະໄປຫຍັງນີ້ກໍບໍ່ມີ. ບັດຜູ້ມັນບໍ່ຢາກເກີດ. ໂດຍ. ບັດຜູ້ທຸກໆນີ້ຄືວ່າເກີດດີແທ້ໆ. ແມ່ນຢູ່ເນາະ ບາງຄົນກໍຈົນໄດ້ໄປຂໍວະຂໍໃນ ຂໍຫວານຂໍຢາກິນ ຂໍຫວານຂໍຢາກິນ ເພື່ອໃຫ້ໄດ້ລູກງ່າຍ ຕິດລູກງ່າຍ ແຕ່ກໍບໍ່ໄດ້ເນາະ. ແມ່ນ. ແນວນີ້ພີ່ນ້ອງເອີຍ ຜູ້ບໍ່ຢາກໄດ້ນີ້ບໍ່ໄດ້ກິນຫຍັງເນາະ ກິນຢາຄຸມຢູ່ກໍຍັງເກີດ. ແມ່ນ. ຜູ້ຊິເກີດເນາະ. ໂດຍ. ເພິ່ນກໍເລືອກເກີດອີກວ່າຊັ້ນຊະ. ເພິ່ນເລືອກເກີດ ເລືອກເກີດຫຍັງ ແບບວ່າຜູ້ເພິ່ນມີ ຫຼືວ່າຜູ້ເພິ່ນມີເງິນມີຄຳຫຼາຍກວ່າເຮົາ. ໂດຍ. ພັດບໍ່ຢາກໄປຢູ່ນະ. ບັດຜູ້ທຸກຫັ້ນນະ ຄືວ່າໝຸ່ນອອກໝຸ່ນອອກແທ້ໆ. ໂດຍ. ເພາະວ່າເພິ່ນຈັກຊິໄດ້ ຈັກຊິວ່າຈັ່ງໃດເນາະ. ແມ່ນ. ກໍເລີຍບໍ່ຈັກແນວເວົ້າ. ໂດຍ ໂດຍ. ເອົາ ຈັ່ງໃດກໍຕັດສິນໃຈທັງຜົວທັງເມຍ ແລ້ວກໍມີແຕ່ແຫຼະ ລໍມື້ລໍວັນເນາະ. ໂດຍ. ເຮົາກໍໄດ້ຫຍັງເພິ່ນອອກມາແລ້ວ ເຮົາກໍຊິໄດ້ດຳລົງຊີວິດຫາຢູ່ຫາກິນ. ໂດຍ. ທີ່ວ່າບໍ່ໄດ້ມີລູກແບບວ່າມາເພີ່ມເນາະ ມີມາເຮົາກໍໃຫ້ເພິ່ນໄປລ້ຽງອຸປະກາລະ. ໂດຍ. ເນາະ ກໍມີແຕ່ຄຳວ່າໄດ້ ບາດນີ້ກໍແມ່ນໃຫ້ກິນຢາຄຸມແບບຄຸມກຳເນີດຄັກໆ ບາດນີ້. ໂດຍ. ໃຫ້ເຄັ່ງຄັດກວ່າເກົ່າເນາະ. ໂດຍ. ຊັ້ນມັນຊິບໍ່ແມ່ນຫຍັງ ມັນຊິມາອີກ. ແມ່ນ. ເນາະ ໂຕນີ້ແຫຼະ ຫຼັກໆເລີຍກໍຄືໂຕຢາຄຸມນີ້ແຫຼະ. ແມ່ນ. ເຮົາອັນເອົາໂຕນີ້ບໍ່ໄດ້ບໍ່ ຄືເຂົາເວົ້າວ່າຝັງເຂັມນະ? ກໍຢາກຝັງຢູ່. ຢາກໄປຝັງຢູ່ ລາງເທື່ອໄດ້ຜູ້ນີ້ວິດແລ້ວກໍໄປຝັງ. ວ່າຝັງເຂັມນີ້ມັນກຳນົດມັນປີໜຶ່ງບໍ່ ຄືຈັກປີ? ເຫັນເພິ່ນ ເຫັນເຂົາເວົ້າກັນ ຕາມເພິ່ນເວົ້າຫັ້ນ ປະມານ 3 ປີ. 3 ປີ. ແມ່ນ. ອໍ ຝັງເຂັມນີ້ກໍມັນກໍມີອີກຫຼາຍຢ່າງນະ ຄືບາງຄົນກໍຫຍັງ ຖ້າມັນບໍ່ຖືກກໍຄ້າຍໆວ່າ ເມື່ອຍ ຈ່ອຍເມື່ອຍເນາະ. ໂດຍ. ຕາມທີ່ເພິ່ນເວົ້ານະ ມັນກໍມີຫຼາຍປະເດັນ ອັນນີ້ກໍໄດ້. ແມ່ນ. ຄືກັນກັບບາງຄົນສັກເນາະ ຢາຄຸມນີ້ກໍ ແມ່ນ ສັກເອົາ ກັບບາງຄົນນີ້ກໍຕຸ້ຍຫຍັງຈັກຢ່າງນີ້ແຫຼະ ກໍບໍ່ຢາກສັກເນາະ. ຕຸ້ຍຫຼາຍກໍຄືວ່າບໍ່ຄັກ. ສັກຫຼາຍກໍບໍ່ດີຊີ້ເນາະ. ແມ່ນ ສັກຫຼາຍກໍບໍ່ດີ. ຊິປະມານນີ້ພີ່ນ້ອງເອີຍເນາະ ມັນກະ ມີຜົນເສຍຫຼາຍຢ່າງນະ ໂຕນີ້ກໍໄດ້. ເອີ ແລ້ວລະບໍ່ທາງບໍ່ຊຽງ? ແລ້ວແລ້ວ. ໄປຊະ ມີແຕ່ຊິໄປແລ້ວເດີຊັ້ນເດີ. ໂດຍ ໂດຍ. ບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ເອົາເງິນໃຫ້ເຈົ້າໄປຊື້ຂະໜົມສູ່ລູກສູ່ເຕົ້າກິນເດີຊັ້ນເດີ. ໂດຍ. ຈັ່ງໃດພີ່ນ້ອງເອີຍ. ໂດຍ ຂອບໃຈຫຼາຍໆເດີ. ມີຢູ່ຊື້ກິນເດີ. ໂດຍ ໂດຍ ເຮົາກະເດີນທາງກ່ອນບາດນີ້ເນາະ. ຈັ່ງໃດກະສູ້ໆເດີ. ໂດຍ ຢູ່ດີມີແຮງເນາະ. ຢູ່ດີມີແຮງຄືກັນເດີ. ໂດຍ ໂດຍ ໄປ ໄປ ເອີຍ ດົນໆຊິໄດ້ເຫັນໜ້າເທື່ອດອກ. ແມ່ນ. ຄ່ອຍໄດ້ມາເນາະ. ມາຕົກແລ້ງຂາຍຫົວຊິງໄຄນີ້. ໄປໆ ຊັ້ນເນາະ. ມາຊຽງເພິ່ນແລ້ວຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ບ່າວບຸນກະເດີນທາງກ່ອນບາດນີ້ເນາະ. ສຳລັບຄລິບນີ້ກະລ່ຳລາເດີເນາະ. ກະຄືເວົ້າລະພີ່ນ້ອງເນາະ ບໍ່ມີໃຜຢາກໃຫ້ເກີດ ແບບວ່າ ແລ້ວມາໃຫ້ຄົນອື່ນ. ໂອ້ ຄັກອີ່ຫຼີອັນນີ້ພີ່ນ້ອງເອີຍ ຕະເລັ່ງສາມໝູ່ ລູກນອນນີ້ເດ້ເນາະ ອັນຕະລາຍຢູ່ເດ້ນີ້. ໄປຊະພີ່ນ້ອງ ສຳລັບຄລິບນີ້ລ່ຳລາເດີ ພົບເຈີກັນໃໝ່ພີ່ນ້ອງເອີຍ. ຂອບບຸນຂອບຄຸນແຟນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ໄປ.